ຮັລໂຫຼ ສະບາຍດີທຸກຄົນ. ມື້ນີ້ບຸນຍັງຈະພາມາເບິ່ງ ພາມາເລາະມາທ່ຽວເບິ່ງຢູ່ທີ່ສະຖານທີ່ບ້ານປົງ ເມືອງໄຊຍະບູລີ ແຂວງໄຊຍະບູລີເນາະ. ເພິ່ນຈັດງານຊ່ວງເຮືອວໍລະນາ ປະຈຳທຸກໆປີ. ອັນນີ້ມັນປີ 2025 ກັນແລ້ວນີ້ນະ. ເບິ່ງບັນຍາກາດຈະຄຶກຄື້ນມ່ວນຊື່ນໄປພໍປະມານໃດນັ້ນ ກໍໃຫ້ທ່ານຢູ່ທາງບ້ານທາງຊ່ອງກໍຄອຍຕິດຕາມຄອຍເບິ່ງ. ອັນນີ້ເຮືອກຳລັງຈະລໍ ກະກຽມຈະແຂ່ງຂັນກັນລ່ອງທີເທົ່າໃດກໍບໍ່ຮູ້ ຖືວ່າຂ້າພະເຈົ້າມາຮອດ ມັນກໍກາຍມາຫຼາຍ. ອັນນີ້ມື້ນີ້ ສະເພາະເປັນມື້ນີ້ກໍເປັນເຮືອປະເພດຍິງເນາະ ເຮືອແມ່ຍິງ ໄດ້ຊ່ວງໄດ້ແຂ່ງຂັນກັນມີ 13 ລຳ. ຖືວ່າວັນມື້ 14 ຄ່ຳ ໃນມື້ນີ້ ວັນທີນີ້ ເດືອນນີ້ ປີນີ້ຫັ້ນນະ. ເຮືອປະເພດຍິງນີ້ ແຕ່ລະບ້ານ ບາງບ້ານກໍສະໝັກໄປແຂ່ງຂັນ ບາງບ້ານກໍບໍ່ໄດ້ສະໝັກໄປແຂ່ງຂັນເນາະ. ຖ້າລວມທັງໝົດອັນມີ 13 ລຳ ແລະ ມື້ອື່ນຂຶ້ນແຮມ 1 ຄ່ຳ ມື້ອື່ນຂອງເດືອນ 11 ນັ້ນຈະເປັນເຮືອປະເພດຊາຍ ລວມທັງໝົດຈະມີ 24 ລຳເຂົ້າຮ່ວມແຂ່ງຂັນ. ຈັກວ່າບ້ານໃດນັ້ນຈະໄດ້ທີໜຶ່ງ ກໍໃຫ້ບັນດາທ່ານຜູ້ມີກຽດກັບເບິ່ງ ຕິດຕາມເບິ່ງນຳກັນເນາະ. ຕິດຕາມບຸນຍັງໄວ້ ພໍ່ແມ່ພີ່ນ້ອງບ້ານເຮົາ ເອັດລົງທາງຊ່ອງຢູທູບ ບຸນຍັງແຊນແນວ ເມັດເລໂຮມ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມນຳກັນ. ແລ້ວກະກຽມເອົາຖອຍຂຶ້ນຖອຍລົງຢູ່ຫັ້ນແຫຼະເນາະ. ເຮັດແນວໃດຫົວເຮືອຊິພຽງກັນຈັ່ງຊັ້ນຈັ່ງຊີ້ ກະເອົາແຕ່ຄະນະກຳມະການເພິ່ນປ່ອຍເຮືອ ເພິ່ນວ່າເອງ ຕັດສິນເອງເນາະ. ອັນນີ້ເຮົາກະຄາດກະບໍ່ໄດ້ ຖືວ່າບໍ່ຕ້ອງຖືສາ ຫຼືວ່າກ້ອງເຮົາຕັ້ງວ່າຊິຊື່ກັນບໍ່ຊື່ຫັ້ນ ເຮົາກະຢູ່ບິດບ່ຽງກັນແດ່ໜ້ອຍໜຶ່ງ ພີ່ນ້ອງເອີຍ. ອັນນີ້ຈັກແມ່ນບ້ານແນວໃດເນາະ. ອັນນີ້ຂ້າພະເຈົ້າກໍບໍ່ໄດ້ຈົດໄດ້ແຕ້ມເອົາເປັນລາຍລັກອັກສອນເນາະ ຈົດຈື່ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມເປັນລາຍລະອຽດ ເອົາແຕ່ຄວາມມ່ວນຄວາມຊື່ນກັນໄປ ເບິ່ງກັນໄປ ພໍ່ແມ່ພີ່ນ້ອງບ້ານເຮົາ. ກະກຽມມາແລ້ວ ກະກຽມມາແລ້ວເນາະ ກະກຽມເອົາຖອຍຂຶ້ນຖອຍລົງ ແລ້ວກະກຽມຈະອອກໄປນຳກັນພ້ອມກັນເລີຍຊັ້ນຊະ. ລອງເບິ່ງ ຖືວ່າມື້ນີ້ກໍເປັນເຮືອປະເພດຍິງເນາະ ປະເພດຍິງກໍບໍ່ແມ່ນຍິງສົດດອກ ນາຍທ້າຍນາຍຫົວກໍແມ່ນຜູ້ຊາຍເຮົານີ້ແຫຼະ ໄດ້ຊ່ວຍກັນຈັ່ງຊັ້ນຈັ່ງຊີ້ ສີພາຍຕົ້ນຕໍຫຼັກໆກໍແມ່ນຜູ້ຍິງ ນາຍຫົວນາຍທ້າຍ ແລ້ວກໍເອົາຜູ້ຊາຍມາໃສ່ຕື່ມ ຕາມກົດເກນຮີດຄອງປະເພນີບຸນຊ່ວງເຮືອວໍລະນາປະຈຳປີ 2025. ເວົ້າລວມແລ້ວ ໂດຍສະເພາະໃນໄຊຍະບູລີກັບນະຄອນຫຼວງວຽງຈັນນີ້ເຈີກັນພີ່ນ້ອງ. ບາງຄົນ ຄົນຢູ່ນະຄອນຫຼວງກໍຂຶ້ນມາເບິ່ງຢູ່ໄຊຍະ ຄົນຢູ່ໄຊຍະກໍລົງໄປເບິ່ງຢູ່ທີ່ນະຄອນຫຼວງ. ອັນນີ້ຖືວ່າທ່າມກາງບັນຍາກາດຢູ່ທີ່ລຽບຝັ່ງແມ່ນ້ຳຮຸ່ງເນາະ ມັນມີບັນຍາກາດຟົດຟື້ນພໍສົມຄວນ ພໍ່ແມ່ພີ່ນ້ອງບ້ານເຮົາ. ແຕ່ວ່າໄດ້ອັດຄລິບໃຫ້ພໍ່ແມ່ພີ່ນ້ອງບັນດາທ່ານເປັນກຽດຢູ່ທາງບ້ານໄດ້ເບິ່ງໄດ້ຊົມກັນ. ຜູ້ທີ່ບໍ່ໄດ້ໄປໄດ້ມາກໍຄົ້ນຫາທາງຊ່ອງຢູທູບ ແລະ ເບິ່ງທາງເຟສບຸກ ຫຼາຍໆຄົນຫຼາຍໆຊ່ອງເພິ່ນກໍຕັ້ງໜ້າຕັ້ງຕາຈະໃຫ້ພີ່ນ້ອງຢູ່ທາງບ້ານໄດ້ເບິ່ງໄດ້ຊົມ. ກໍຖືວ່າບັນຍາກາດມື້ນີ້ກໍບໍ່ຫຼວງບໍ່ຫຼາຍ ຄົນກໍບໍ່ຫຼາຍ ເພາະວ່າຕອນເຊົ້ານີ້ມີຝົນຕົກລັດຖະໜົນຫົນທາງ ໄດ້ເຮັດໃຫ້ພໍ່ແມ່ປະຊາຊົນນີ້ໄປຍາກ ເດີນທາງໄປບໍ່ສະດວກເນາະ ກໍເລີຍບໍ່ມີໃຜຢາກໄປ. ສະເພາະມື້ນີ້ກໍເປັນມື້ທົດລອງ ມື້ທຳອິດ ຖືວ່າເລີ່ມເປີດງານຊ່ວງເຮືອວໍລະນາ ຢູ່ທີ່ແຂວງໄຊຍະບູລີ ຢູ່ທີ່ທ່າບ້ານປົງ ເມືອງໄຊຍະບູລີ ແຂວງໄຊຍະບູລີ. ຟາກນີ້ຈະເປັນທາງບ້ານປົງ ຟາກນັ້ນຈະເປັນທາງນາຍາວ ບ້ານນາຍາວ. ອັນນີ້ຈຸດເຕົ້າລວມທີ່ວ່າຂອບເຂດ ບ່ອນຂອບເຂດທີ່ເຮືອຊ່ວງເຂົາເຈົ້າມາລໍຖ້າ ພີ່ນ້ອງເອີຍ. ນີ້ເຮືອຈອດ ປາ ຫຼາຍລຳຂະໜາດເນາະ. ຕອນນີ້ນັກກິລາສີພາຍນັ້ນກໍຂຶ້ນໄປພັກຜ່ອນຢ່ອນໃຈຢູ່ທີ່ ໂຕະທີ່ເຕັນ ນັ່ງເຊົາອິດເຊົາເມື່ອຍກ່ອນເນາະ ລໍຖ້າຜົນຈະຕັດສິນແນວໃດນັ້ນກະຖືກແຕ່ລະບ້ານແຕ່ລະນາຍບ້ານການຈັດຕັ້ງແຕ່ລະຄົນໄປຈົກສະຫຼາກເອົາບ້ານໃດເຈີບ້ານໃດຫັ້ນນະ ຖືກຢູ່ຝັ່ງຊ້າຍຝັ່ງຂວາ ເອົາແຕ່ດວງຊະຕາວາດສະໜາຈົກສະຫຼາກໄດ້. ອັນນີ້ເຮົາກໍຄັດເອົາບໍ່ໄດ້ ເຮົາກໍເລືອກບໍ່ໄດ້ ແລ້ວນຳມັນຈະຢູ່ທາງໃດນັ້ນກໍເຮົາກໍເລືອກເອົາເອງ. ຟາກນີ້ເປັນບ້ານນາຍາວແລ້ວ ພໍ່ແມ່ພີ່ນ້ອງບ້ານເຮົາເນາະ ຖືວ່າໄດ້ມາອັດຄລິບລົງຢູ່ທີ່ທາງເໜືອສຸດ ບ່ອນເຂົາເຈົ້າເອົາເຮືອຈອດລໍຖ້າຈະແຂ່ງຂັນ ເຂົ້າສູ່ແຂ່ງຂັນ. ບໍ່ທຳມະດາ ເຮືອເຂົາເຈົ້າກໍງາມ ຫ້າງຫາດາແຕ່ງ ຕົບແຕ່ງທາສີ ເອົາເປັນຄວາມຈົບຄວາມງາມ ມາແຂ່ງມາຂັນກັນນັກກິລາ. ອັນນີ້ມັນນັກກິລາທັງມວນລ້ວນສະເພາະຊາວບ້ານນາຕໍນ້ອຍ ນາຕໍໃຫຍ່ ຊາວນາຊຳທ່າຊ້າງ ຈະເປັນວັງຂາມບໍເອີຍ ບ້ານໃຫຍ່ ນາໄຮ ບ້ານບຸງ ຜາປູນ ກໍວ່າກັນໄປ ເທດສະບານເມືອງໄຊຍະບູລີ ທົ່ວເມືອງໄຊຍະບູລີເນາະ. ແລ້ວມື້ນີ້ ມື້ອື່ນແລ້ວ ແລ້ວຈັ່ງຕື່ມມື້ໜຶ່ງສອງມື້ ກໍຈະແມ່ນຢູ່ທີ່ບ້ານນ້ຳປຸຍ ເມືອງພຽງ ແຂວງໄຊຍະບູລີເນາະ. ເພິ່ນຈະຊ່ວງຢູ່ທີ່ນ້ຳປຸຍ ພໍ່ແມ່ພີ່ນ້ອງ ແມ່ນໃຜຢູ່ແຖວເມືອງພຽງ ເມືອງປາກລາຍ ຢາກມາເບິ່ງກໍກະລຸນາມາເບິ່ງໄດ້ຢູ່ທີ່ນ້ຳປຸຍ ຊ່ວງຢູ່ທີ່ຂອບເຂດທ່າກອງຂົວ ເໜືອຂົວຫັ້ນແຫຼະ ລົງມາຫາຂົວຢູ່ທີ່ບ້ານນ້ຳປຸຍ. ຄັນວ່າແລ້ວໄຊຍະນີ້ໄດ້ມື້ໜຶ່ງ ມື້ທີສອງກໍແມ່ນຢູ່ທີ່ບ້ານນ້ຳປຸຍ ເມືອງພຽງ ແຂວງໄຊຍະບູລີ. ແຕ່ຕອນນີ້ເພິ່ນຈັດຢູ່ທີ່ເມືອງໄຊຍະບູລີ ແຂວງໄຊຍະບູລີ. ເອົາ ມີແນວໃດຕິດຕາມບຸນຍັງໄວ້ ພໍ່ແມ່ພີ່ນ້ອງ. ມື້ອື່ນຈະເອົາເຮືອເພັດຊາຍ